ສະບາຍດີ, ມື້ນີ້ມາພົບກັບພະສີໂຫ ບຸນມີປະເສີດ ເຊັ່ນເກົ່າເຊັ່ນເຄີຍເນາະ. ພະສຸດ ພະມາ ມາຊົມເຄື່ອງເນາະ, ເຄື່ອງນ້ຳຖ້ວມ ເອົາຂຶ້ນມາເທິງກຸຕິເນາະ. ດຽວນີ້ກໍນ້ຳບົກແລ້ວ ວ່າຈະເອົາເຄື່ອງລົງຈາກກຸຕິໄປໄວ້ຫ້ອງກະລ້າງຄືເກົ່າ. ເຄື່ອງເກັບມາໄວ້ເທິງກຸຕິເຄິ່ງໜຶ່ງເນາະ, ປະໄວ້ກະລ້າງເຄິ່ງໜຶ່ງ, ເກັບມາບໍ່ເບິດ, ເກັບຂຶ້ນມາບໍ່ເບິດເນາະ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ FC ລາວໄທ ແລະ ຕ່າງປະເທດ. ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເດີ. ຝາກຕິດຕາມໃຫ້ເນາະ, ກົດໄລກົດແຊໃຫ້ເດີ. ອັນວ່າກຸຕິ ວັດບົວລະພາ ບ້ານຮາງແຫ້ງ ເມືອງໂຂງສະຫຼວນ ແຂວງສາລະວັນເນາະ, ໄດ້ເອົາມາໃຫ້ດູແລ້ວຊົມພາບບັນຍາກາດນ້ຳຖ້ວມເນາະ, ໄດ້ຂົນມາໄວ້ຢູ່ເທິງເຄິ່ງໜຶ່ງເນາະ, ປະຢູ່ກະລ້າງເຄິ່ງໜຶ່ງ, ແລ້ວກໍຊິໄດ້ຂົນລົງເນາະ. ບັນຍາກາດທີ່ຂົນເຄື່ອງແຕ່ກະລ້າງຂຶ້ນມາເທິງເຄິ່ງໜຶ່ງ, ນ້ຳບົກແລ້ວກໍຊິຂົນລົງຄືເກົ່າ. ເກັບເຄື່ອງຂຶ້ນມາໄວ້ຢູ່ເທິງ ແລ້ວກໍຊິຂົນລົງ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ເອັຟຊີ ລາວ ໄທ ແລະ ຕ່າງປະເທດ. ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເນາະ. ກົດໄລກົດແຊເດີ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດໃຫ້ເນາະ. ເອັຟຊີ ລາວ ໄທ ແລະ ຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເນາະ. ບັນຍາກາດເຄື່ອງນ້ຳຖ້ວມເກັບຂຶ້ນມາແຕ່ຫ້ອງລຸ່ມເນາະ. ນ້ຳບົກແລ້ວກໍຊິໄດ້ເກັບລົງໄປໄວ້ຫ້ອງເຄື່ອງຄືເກົ່າ. ໄປໄວ້ສາງເຄື່ອງຄືເກົ່າເນາະ ໄປໄວ້ຢູ່ສາງ. ປາຢູ່ນີ້ກໍຢ້ານໜູກັດ. ເອົາ ຄລິບນີ້ກໍພາສູ່ຄົນລາໄປກ່ອນ ບາຍບາຍ.